ສະບາຍດີເນາະ ນ້ອງໆທຸກຄົນ. ວັນນີ້ອ້າຍຈະມາແນະນຳວິທີຖອນຮາກຂັ້ນສາມພຽງແຕ່ 3 ນາທີເນາະ. ກໍຄືຮາກຂັ້ນສອງເຮົາຈະ ຫຼາຍຄົນພວກນ້ອງຄົງຈະຮູ້ແລ້ວເນາະວ່າມັນຖອນຈັ່ງໃດ, ແຕ່ວ່າວິທີຖອນຮາກຂັ້ນສາມນີ້ ເຮົາບໍ່ຄ່ອຍຈະເຫັນປານໃດເນາະ. ແລະຄິດວ່າຖ້າພວກນ້ອງຮູ້ວິທີນີ້ແລ້ວ ມັນເວລາໄປເສັງ ຫຼືເວລາກວດກາ ກໍຈະຄິດໄດ້ໄວເນາະ. ເປັນວິທີທີ່ງ່າຍໆ ຄິດພຽງແຕ່ 3 ວິນາທີເນາະ. ແຕ່ວ່າກ່ອນທີ່ເຮົາຈະມາຄິດໄລ່ ຄືທຳອິດພວກນ້ອງຈະຕ້ອງໄປຈື່ອັນນີ້ກ່ອນເນາະ ຄືເລກ 1 ກຳລັງ 3 ແລ້ວກໍ 2 ກຳລັງ 3 ຈົນຮອດ 10 ກຳລັງ 3 ນະ ວ່າມັນອອກເທົ່າໃດ. ອັນນີ້ເປັນເຮົາຕ້ອງໄດ້ຈື່ເນາະກ່ອນ ເວລາເຮົາໄປຄິດໄລ່ຕົວອື່ນ ມັນກໍຈະເຮັດໃຫ້ງ່າຍ. ອັນຕໍ່ເຮົາກໍຄື ອັນນີ້ມັນເຮົາຕ້ອງໄດ້ໄປຈື່ກ່ອນເນາະ 8 ອອກ 27 ແລ້ວ 64 ນີ້ ບໍ່ຕ້ອງໄປສົງໄສວ່າເປັນຫຍັງອ້າຍຄືຮູ້ເນາະ ເພາະວ່າອ້າຍຫັ້ນເກັບມາຫຼາຍຂໍ້ຈົນຈື່ແລ້ວເນາະ. ນີ້ອອກ 343 ອອກ 512 ອອກ 729 ແລ້ວອັນນີ້ອອກ. ວິທີແມ່ນກ່ອນເຮົາຈະໄປຖອນຮາກຂັ້ນສາມທຸກໆຕົວ ເຮົາຕ້ອງໄດ້ຈື່ແຕ່ 1 ຫາ 10 ກ່ອນວ່າມັນກຳລັງສາມອອກເທົ່າໃດ ແລະໃຫ້ເຮົາໄປຈື່ອັນນີ້ວ່າເລກທ້າຍຂອງແຕ່ລະໂຕຫັ້ນນະ ກໍຄື 1 ກຳລັງ 3 ອອກ 1 ເລກທ້າຍກໍຄື 1 ແລະ 2 ກຳລັງ 3 ອອກ 8 ເລກທ້າຍຂອງມັນກໍຄື 8 ແລະ 3 ກຳລັງ 3 ອອກ 27 ເລກທ້າຍຂອງ 3 ກຳລັງ 3 ກໍຄື 7 ເນາະ ແລ້ວກໍ 4 ກຳລັງ 3 ອອກ 64 ເລກທ້າຍຂອງ 4 ກຳລັງ 3 ກໍຄື 4 5 ກໍຄື 5 ເນາະ 6 ກໍຄື 6 ແລ້ວກໍ 7 ກໍຄື 3 8 ກໍຄື 2 ແລະ 2 ເນາະ 9 ກໍຄື 9 ແລະກໍ 10 ກໍຄື 0. ຖ້າເຮົາຈື່ອັນນີ້ແລ້ວ ເຮົາໄປຄິດໄລ່ແຕ່ລະຄັ້ງມັນຈະງ່າຍເລີຍ ກໍຄືມາເຂົ້າຫາຕົວຢ່າງຂອງເຮົາເລີຍເນາະ. ຂໍ້ທີໜຶ່ງນີ້ ເຮົາມາ ວິທີຄິດໄລ່ແມ່ນໃຫ້ພວກນ້ອງມາສັງເກດ ເອົາຕົວເລກທ້າຍຂອງແຕ່ລະຕົວ ກໍຄືຕົວຢ່າງທີໜຶ່ງເລີຍເນາະ ກໍຄືຕົວເລກທ້າຍຂອງມັນອອກກໍຄື 9 ແລະເວລາຄຳຕອບອອກມາກໍໃຫ້ຂຽນເລີຍ 9. ຫຼັງຈາກນັ້ນໃຫ້ພວກນ້ອງຕັກເອົາສາມຕົວທີ່ຕິດຕໍ່ ນັບຈາກທ້າຍມາເນາະ ຖິ້ມ ກໍຄືອັນນີ້ ຕັກອອກເລີຍ ແລ້ວໃຫ້ມາສັງເກດເອົາຕົວທີ່ເຫຼືອ ກໍຄືຕົວທີ່ເຫຼືອຂອງເຮົາກໍຄື 704 ແລະໃຫ້ໄປຄິດ ຫຼືໄປຊອກເອົາຕົວໃດເນາະ ທີ່ມັນກຳລັງສາມແລ້ວມັນເກືອບເທົ່າ ຫຼືມັນນ້ອຍກວ່າ 704 ເຮົາມາສັງເກດເລີຍເນາະ. ອັນນີ້ກໍຄືມັນຈະມີແຕ່ 8 ເພາະວ່າ 9 ກຳລັງ 3 ອອກ 729 ມັນໃຫຍ່ກວ່າ ແລ້ວມັນຈະມີແຕ່ 8 ເນາະ 8 ກຳລັງ 3 ອອກ 512. ສະນັ້ນຄຳຕອບຂອງເຮົາກໍຄືໃຫ້ເຮົາຂຽນເລີຍ ກໍຄື 8 ຄຳຕອບຂອງເຮົາຄື 89 ເນາະ. ເຮົາຈະຮູ້ໄດ້ແລ້ວແນວໃດວ່າມັນຖືກ ແມ່ນໃຊ້ຈາກໄລ່ກໍໄດ້ເນາະ ຖ້າພວກນ້ອງບໍ່ ອັນນີ້ແມ່ນ 704,969 ເນາະ ເຫັນບໍ່ ມັນອອກເປະເລີຍເນາະ. ແລ້ວອັນນີ້ກໍຄືເກົ່າເນາະ ເວລາເຮົາຈະຖອນ ມັນສັງເກດເລກທ້າຍຂອງມັນກໍຄື 7 ແລະຄຳຕອບຂອງເຮົາກໍຄືເຮົາໄປສັງເກດວ່າຕົວໃດທີ່ມັນກຳລັງສາມແລ້ວອອກ ມີເລກທ້າຍຄື 7 ເດ ກໍຄື 3 ເນາະ. ອັນນີ້ແມ່ນເຮົາສັງເກດ ແຕ່ວ່າເວລາພວກນ້ອງໄປເສັງແລ້ວກໍກວດກາ ເຮົາຕ້ອງໄດ້ຈື່ເອົາເນາະ ກໍຄື 3 ເນາະ ເພາະວ່າ 3 ກຳລັງ 3 ມັນອອກ 27 ເລກທ້າຍຄື 7 ແລະຄືເກົ່າເນາະ ຕັດເອົາສາມຕົວທີ່ນັບຈາກທາງຫຼັງເນາະ ຖິ້ມ ກໍຄືອັນນີ້ ແລະເຮົາເອົາມາຄລິກເອົາຕົວທີ່ເຫຼືອເນາະ ກໍຄື 79 ແລ້ວໄປຄລິກວ່າຕົວໃດທີ່ກຳລັງສາມແລ້ວອອກ 79 ຫຼືວ່ານ້ອຍກວ່າ ຫຼືເກືອບເທົ່າເນາະ ກໍຄືອັນນີ້ເລີຍ ກໍຄືເນາະ 64 ເພາະວ່າ 5 ມັນອອກ 125 ມັນໃຫຍ່ກວ່າລະ ມັນຈະມີພຽງແຕ່ 4 ກຳລັງ 3 ລະອອກ 64 ນ້ອຍກວ່າ 79 ແລະກໍຄືຄຳຕອບຂອງເຮົາກໍຄື 43. ຕໍ່ໄປກໍຄືເກົ່າເນາະ ອັນນີ້ກໍຄືຕົວໃດທີ່ກຳລັງສາມລະມັນອອກ ມີເລກທ້າຍຄື 7 ເດ ຄື 3 ເນາະ ຄື 3 ກຳລັງ 3 ອອກ 27 ສະນັ້ນກໍຄືຂຽນເລີຍ 3. ແລະຄືເກົ່າເນາະ ຕັບເອົາສາມຕົວ ອັນເລກທີ່ນັບຈາກທາງທ້າຍຖິ້ມ ແລ້ວຄລິກເອົາຕົວທີ່ເຫຼືອ ກໍຄືຕົວໃດທີ່ກຳລັງສາມແລ້ວມັນເກືອບເທົ່າ ຫຼື ອັນໃກ້ຄຽງ 12 ແລະ ນ້ອຍກວ່າຫັ້ນນະ. ເຮົາມາສັງເກດເລີຍ ກໍຄືມັນຈະມີພຽງແຕ່ສອງ ເພາະວ່າສາມກຳລັງສາມອອກ 27 ຫຼາຍກວ່າລະ. ສະນັ້ນຄຳຕອບຂອງເຮົາກໍຄື 23 ເລີຍເນາະ. ເຮົາມາກວດຄືນກໍໄດ້ ອັນນີ້ 23 ກຳລັງສາມ ເທົ່າກັບ 12,167 ເນາະ ຖືກຕ້ອງ. ລະ 43 ກຳລັງສາມ ເທົ່າກັບເນາະ 79,507 ເນາະ ຖືກຕ້ອງ ເຫັນບໍ່? ວິທີນີ້ເປັນວິທີທີ່ງ່າຍເນາະ ຖ້າພວກນ້ອງຈື່ວິທີນີ້ໄດ້ແລ້ວ ຄິດວ່າເວລາເສັງ ຫຼື ກວດກາ ມັນຈະຕ້ອງໄດ້ 10 ແນ່ນອນ. ແຕ່ມີຄຳເຕືອນເນາະ ວິທີນີ້ມັນຈະໃຊ້ສະເພາະແຕ່ເລກ 1 ຫາ 100 ກໍຄືຕົວກຳລັງຂອງມັນຈະມີພຽງແຕ່ໜຶ່ງຮອກ 100 ຖ້າກາຍ 100 ໄປກໍຄື 100 ສົມມຸດວ່າ 120 ກຳລັງສາມເນາະ ມັນອອກເທົ່າໃດແລ້ວ ເວລາໄປຄລິກໄລ່ແລ້ວ ເຮົາຈະບໍ່ສາມາດນຳໃຊ້ວິທີນີ້ໄດ້ເນາະ. ມື້ນີ້ກໍມີພຽງແຕ່ເທົ່ານີ້ ຂໍຂອບໃຈເດີ.